ໂອ້ ລາວຂຽນໄວ້ຢູ່ດອກ ເຈົ້າວ່າ ໄມ້ເບິດເນາະ ໄມ້ເນາະ ໄມ້ເບິດ ເບິດແລ້ວ. ກະແຕເທົ່າໃດປາກະແຕນີ້? ກະແຕແຜ່ນໜຶ່ງ 80. ໂອ້ ຖືກແທ້ເນາະ ໂອ້ ຖືກໄດ໋ພີ່ນ້ອງເອີຍ. ເຂົາມາສົ່ງບໍ່? ແມ່ນ ເຂົາເຈົ້າມາສົ່ງເດ້ ຢູ່ໜ້າກໍມີ. ແຕ່ 80 ຕາຂ່າຍຕົວນີ້ ແຕ່ວ່າມັນສັ້ນເນາະ. ແມ່ນ ມັນມີຫຼາຍຂະໜາດເລີຍ. ຕົວນີ້ນັ້ນແມັດ 20 ບໍ່? ຕົວນີ້ ຕົວຍາວໆເດ້ ກໍໄດ້ຕົວຍາວ. ແລ້ວແຕ່ບຸນ ບຸນຂອງເຮົາ ແຕ່ບຸນຂອງເຮົາແຫຼະ ໄດ້ສ່ຳໃດກໍເນາະ. ບຸນວາສະໜາໃຜມັນໄດ໋ຕົວນີ້. ແຂ່ງຫຍັງກໍແຂ່ງໄດ້ ວາສະໜານີ້ແຂ່ງບໍ່ໄດ້ເດ້. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ເບົາລີກໍຊິໄດ້ເຂົ້າໄປເຮືອນສາວເທືອງອີກແລ້ວພີ່ນ້ອງເນາະ ຫຼັງຈາກທີ່ສັ່ງດິນບລັອກພີ່ນ້ອງເອີຍເນາະ. ຫຼັງຈາກທີ່ມື້ວານນີ້ເບົາລີໄປຖ່າຍຄລິບວ່າຊິໄດ້ດຳເນີນການຕໍ່ຫຼືບໍ່ຫັ້ນນະ ເພາະວ່າສະຫຼຸບແລ້ວກໍດຳເນີນການຕໍ່ພີ່ນ້ອງເນາະ ດຳເນີນການຕໍ່ໄປ ຊື້ເຄື່ອງຊື້ຂອງເຂົ້າໄປໄວ້. ເສົາເບົາລີກໍໂທຕາມແລ້ວພີ່ນ້ອງເນາະ ເພິ່ນວ່າຍັງບໍ່ແລ້ວເດີເສົາ ເພາະວ່າການຫາໄມ້ພີ່ນ້ອງ ຫາໄມ້ທີ່ມັນບໍ່ໂກນນະ ມັນຍາກ ໄມ້ຈິກ ແລ້ວກໍໄມ້ແດງ ໄມ້ແຄນນີ້ຫວາ ເພາະວ່າໂຈດນະມີສາມໄມ້ທີ່ໃຫ້ເພິ່ນເອົານະ ບໍ່ໃຫ້ເອົາໄມ້ອື່ນ ເອົາແຕ່ໄມ້ເນື້ອແຂງ ບອກເພິ່ນຫັ້ນນະ ເພິ່ນກໍເລີຍຫາຍາກແດ່ພີ່ນ້ອງເນາະ. ອາທິດປາຍ ສອງອາທິດແລ້ວເບົາລີສັ່ງ ເພິ່ນວ່າກຳລັງໄດ້ຢູ່ເກົ້າຕົ້ນບໍ ລະໃຫ້ເພິ່ນສ້ອຍເປັນຫຼ່ຽມ ສ້ອຍເປັນຫຼ່ຽມແລ້ວລະໃຫ້ເພິ່ນກົບພ້ອມເນາະ ເບົາລີນະ ຕົ້ນໜຶ່ງກໍ 1,500 ຕົ້ນກໍຕົ້ນລະລ້ານພີ່ນ້ອງເນາະ ລ້ານ ໄລ່ຊະຕົ້ນລະລ້ານນີ້ລະພີ່ນ້ອງເນາະ ບໍ່ກວ່າລ້ານນະ ຊິປະມານລ້ານໜຶ່ງ ລ້ານໜ້ອຍໜຶ່ງນະ ຖ້າລ້ານກໍໄດ້ ລ້ານກໍສີ່ຫ້າພັນກີບນີ້ເນາະພີ່ນ້ອງ. ມັນກໍຊິແພງ ກໍວ່າບໍ່ແພງພີ່ນ້ອງ ເພາະວ່າມັນເປັນເສົາຫຼ່ຽມເນາະ ເສົາຫຼ່ຽມແລ້ວກໍໄມ້ແຂງ ມັນຕ່າງຈາກອັນນັ້ນໄດ໋ພີ່ນ້ອງເອີຍ. ເສົານະເບົາລີເອົາມາດຕະຖານກໍຄື 3 ແມັດ 5 ຂຶ້ນ ມາດຕະຖານມັນ 3 ແມັດ 5 ຂຶ້ນ 3 ແມັດຂຶ້ນເນາະ ລະດັບ ເພາະວ່າເສົາດັງນະຊິ 3 ແມັດ 80 3 ແມັດ 70 ນີ້ແຫຼະ ເບົາລີລົງບິນນະ ເພາະວ່າຄັນເອົາເສົາດັງ 3 ແມັດນະ ມັນຊິຕ່ຳໂພດພີ່ນ້ອງເນາະ ກໍເລີຍເອົາເສົາດັງສູງໆແດ່ ເສົາດັງນະ ມັນມີເສົາດັງຢູ່ສາມສີ່ຕົ້ນເດ້ ເຮົາຕົກລົງກັນວ່າ ແຕ່ວ່າເຮົາໄລ່ຄ່າສະເລ່ຍມັນແລ້ວວ່າຕົ້ນລະ 1,500 ທັງສ້ອຍ ທັງແກ່ມາສົ່ງ ທັງກົບເນາະ ແກ່ມາສົ່ງ ບໍ່ຮູ້ວ່າສາວເທືອງຊິຢູ່ຫຼືບໍ່ມື້ນີ້ກໍໄດ້ພີ່ນ້ອງເອີຍເນາະ. ມີແຕ່ວ່າດຳເນີນການຕໍ່ພີ່ນ້ອງເນາະ ເຮົາຖາມທາງດ້ານພໍ່ບ້ານເພິ່ນ ແລ້ວກໍຖາມຫຼາຍໆທາງເນາະ ເພິ່ນກໍວ່າດຳເນີນການຕໍ່ ມັນເປັນການດີ ການຊ່ວຍເຫຼືອຄົນທຸກຍາກເນາະ ເຮັດຕາມຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໜ້າທີ່ມາໃຫ້ພີ່ນ້ອງເນາະ. ຫຼັກໆກໍຄືອີ່ຕົນສາວເທືອງພີ່ນ້ອງກັບລູກ ເພາະວ່າລາວເປັນຄົນດີ ຊິໃຫ້ບຸນລາວເບິດ ອັນກ່ຽວກັບການຊ່ວຍເຫຼືອນີ້ ມັນບໍ່ຍຸຕິທຳປານໃດເນາະພີ່ນ້ອງ ເພາະວ່າເລື່ອງວຸ່ນວາຍນະ ມັນບໍ່ໄດ້ກ່ຽວກັບລາວເນາະ ແລ້ວກະບໍ່ໄດ້ກ່ຽວກັບເບົາລີພ້ອມຫັ້ນນາເນາະພີ່ນ້ອງເນາະ. ເຮົາຊິເອົາມາປົນກັນນະ ມັນບໍ່ໄດ້ ແຕ່ວ່າມັນຢູ່ໃກ້ກັນລະ ອັນນັ້ນຊື່ໆເນາະ. ເອົາ ຫຼັກໆເຮົາກໍຊ່ວຍສາວເທືອງແຫຼະ ມື້ນີ້ກໍເບົາລີຊິໄປແວ່ນະ ຊິໄປແວ່ເບິ່ງບລັອກພີ່ນ້ອງ ເຮົາໂທສັ່ງແລ້ວມື້ເຊົ້ານີ້ ຫຼັງຈາກເຮົາລະງັບ ເຮົາແຄນເຊິນບລັອກ ແລ້ວເຮົາກໍແຄນເຊິນໄວ້ກ່ອນຫັ້ນນະ ເພາະວ່າຊ່ວງນັ້ນມັນຍັງວຸ່ນວາຍເດ້ ເຮົາແຄນເຊິນໄວ້ກ່ອນລະ ແລ້ວກໍເຮົາກໍໂທບອກແລ້ວມື້ເຊົ້ານີ້ ແຊັດບອກເນາະ ບໍ່ໄດ້ໂທດອກ ແຊັດບອກ ຢາກໃຫ້ເພິ່ນໄປສົ່ງ ຈັກເພິ່ນໄປສົ່ງຫຼືຍັງ ເຮົາຈະໄປເບິ່ງກ່ອນ ຖ້າວ່າເພິ່ນບໍ່ໄປສົ່ງກໍຊິຊວນເພິ່ນກໍໄປສົ່ງໃນໄວໆ ທີ່ເບົາລີຊິຖ້າຖ່າຍ ຄັນຊິຖ້າທັນ ກໍເພາະວ່າເບົາລີມີນັດກັບຊ່າງວຽງເນາະ ຊິຊື້ກັບເຂົ້າໄປໃຫ້ເພິ່ນກິນ ຊ່າງວຽງນະ ເພາະວ່າເພິ່ນໄຖນາຜູ້ດຽວ ເມຍເພິ່ນກໍໄປຢູ່ນາ ນາໂຕໜຶ່ງເນາະ. ເບົາລີກໍບໍ່ໄດ້ໄປຊ່ອຍລາວ ມັນຍາກວຽກຫຼາຍທາງ ເບົາລີນະ ຍາກທັງເມຍບໍ່ສະບາຍ ຍາກທັງລູກບໍ່ສະບາຍ ຫຼານບໍ່ສະບາຍເນາະ ມັນຄົບສູດຫັ້ນນະ. ເບົາລີກໍຍູ້ລົດມາກີ້ນີ້ ຍູ້ລົດບັກໄກໆ ພີ່ນ້ອງເອີຍ ປະມານ 3 ກິໂລນີ້ແຫຼະ ລວມແລ້ວຍູ້ລົດນະ ຮ້ອນກໍຮ້ອນ ຍູ້ລົດມາ ມັນນ້ຳມັນເບິດພີ່ນ້ອງນະ ກໍເລີຍໄປຮອດປ້ຳນ້ຳມັນຊື້ ກໍເລີຍຊື້ນີ້ກິນຊະ ມັນຮ້ອນແຮງເດ້ ສະຕິງເນາະ. ພີ່ນ້ອງ ເຢັນໆ ເຢັນໃສ່ຝາ ບໍ່ແມ່ນ ໂອເຄພີ່ນ້ອງ ໄປເດີນທາງພີ່ນ້ອງ. ເດ ມາຈອດໃນໂຮງຮຽນວິຊາຊີບເນາະ ທຸກຢ່າງບໍ່ມີບັນຫາພີ່ນ້ອງເນາະ ມີແຕ່ດຳເນີນການຕໍ່ໄປ. ບລັອກກໍປະມານ 5000 ນີ້ແຫຼະ ກ້ອນໜຶ່ງ ເພາະວ່າເຮົາເຄີຍສັ່ງນະ 5000 ເພິ່ນສົ່ງໃຫ້ເດ້ພີ່ນ້ອງ. ບ່າວລີຊິໃຫ້ເບິ່ງທາງໄວ້ພ້ອມ. ເປີດຮ້ານຢູ່ບໍ່ເດ້ ແຕ່ວ່າແຊັດບໍ່ຕອບ ນັ້ນດູນີ້ ເອົາມາຕາມເກົ່າ ຮ້ອນແຮງເນາະ ແຊັດແຕ່ເຊົ້າພຸ້ນນະພີ່ນ້ອງ ຈັກລາວຕື່ນບອກຫຼືຍັງ. ຮັລໂຫຼ ຮາລີ ສະບາຍດີ. ເອົ້າ ນີ້ບໍ່ລໍໄວ້ໃຫ້ຂ້ອຍຫະ? ແມ່ນ. ຄົບແລ້ວຕິ? ແຫ້ງໄປສົ່ງ. ເຈົ້າສັ່ງຈັກກ້ອນເກາະ? 60 ຕິ? 60 ບໍ່? ສົ່ງໄດ້ແລ້ວບໍ່ນີ້? ຈັ່ງວ່າ ຈະສັ່ງແບບໃດນີ້? ເຮົາ ລາຍດອກ ຫຼືວ່າກັນສາດ? ລາຍດອກໄມ້ຕິ ເຮົາບອກນະ ອັນນີ້ແຫຼະ ງາມຢູ່ນີ້. ແມ່ເຈົ້າບໍ່ໄດ້ຢູ່ບໍ່? ບໍ່ຢູ່ ເຮົາອອກສວນ. ໂອ້ ແລ້ວໃຜຊິຢູ່ໄປສົ່ງໃຫ້ນະ? ມີຜູ້ສົ່ງໃຫ້ຢູ່ບໍ່? ມື້ອື່ນໄດ້ບໍ່ອ້າຍ? ອ້າວ ແລ້ວລູກນ້ອງເຈົ້າບໍ່ຢູ່ຈັກຄົນບໍ່? ບໍ່ ເຂົາເຈົ້າພັກໄປດຳນາ. ນີ້ແຫຼະ ລາຍດອກໄມ້ ໂຕນີ້ກ້ອນເທົ່າໃດນະ ລາວເວົ້ານະ? ກ້ອນລະ 10. ກ້ອນລະ 10 ບໍ່? ແມ່ນ. 60 ກັບ 60 60 ເນາະ. 60. ບັດບລັອກເດ້ ເຈົ້າສົ່ງເທົ່າໃດ? ບລັອກນີ້ບໍ່? ຈັ່ງວ່າເດ້ ເພາະວ່າເຮົາກໍບໍ່ຮູ້ລາຄາສົ່ງ. ຖ້າມາເອົາເອງເດ້? ເຮົາເອງ 5000. ກໍບວກໄປໃນຫັ້ນແຫຼະຈັກໜ້ອຍເນາະ. ໄປສົ່ງບວກຄ່ານ້ຳມັນເພີ່ມ. ເຮືອນສາວເທືອງນີ້ລະ ຂ້ອຍແຊັດຫາແມ່ເຈົ້າຢູ່ເຊົ້ານີ້ ແຕ່ວ່າລາວໜ້າຈະຢູ່ສວນ ແລ້ວລາວບໍ່ໄດ້ຕອບມາ. ແມ່ນ ລາວອອກສວນແຕ່ເຊົ້າ. ເພາະວ່າເຮົາສັ່ງວ່າໃຫ້ລາວສົ່ງແລ້ວ ແຕ່ວ່າອໍເດີວັນນັ້ນ ເຮົາເລີຍຍົກເລີກອໍເດີກ່ອນ. ຄວາມຫັນມັນເບິດເດ້. ແມ່ນວ່າຮອດ 60 ແລ້ວບໍ່ນະ? ຮອດແລ້ວ ເພາະວ່າຕີ 2 ມື້ນີ້. ເພາະວ່າເຮົາບອກລາວແຫຼະ ໃຫ້ ເພາະວ່າ ຄັນບໍ່ຮອດ 60 ກໍປະມານ 40-50 ນະ. ເຮົາກໍເອົາໄປສົ່ງກ່ອນກໍໄດ້ເນາະ. ສົ່ງກ່ອນກໍໄດ້ຢູ່. ນີ້ແຫຼະພີ່ນ້ອງ ລາຍມັນ ເພາະເພິ່ນສັ່ງລາຍອັນນັ້ນ ລາຍດອກໄມ້ເດ້. ເອົາ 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 ລູກນ້ອງບໍ່ຢູ່ ມື້ອື່ນເຊົ້າເນາະ. ໜ້າຊິໄດ້. ເພາະວ່າເອົາຕາມອໍເດີເກົ່າແທ້ ເພາະວ່າເຮົາຊ່ວງໜຶ່ງເຮົາຍົກເລີກແລ້ວລະ ເລື່ອງມັນຜ່ານໄປແລ້ວ ເຮົາກໍເລີຍສັ່ງຕໍ່ເອົາຕາມອໍເດີເກົ່າ. ໂຕໃດທີ່ມັນນັ້ນກໍໄດ້ ບລັອກ ໂອ້ ລາວຂຽນໄວ້ຢູ່ດອກ ຈັກວ່າ ໄມ້ເບິດເນາະ ໄມ້ເນາະ. ໄມ້ເບິດ ເບິດແລ້ວ. ກະແຕະເທົ່າໃດປະກະແຕະນີ້? ກະແຕະແຜ່ນໜຶ່ງ 80. ໂອ້ ຖືກແທ້ເນາະ. ໂອ້ ຖືກໄດ໋ພີ່ນ້ອງເອີຍ. ເຂົາມາສົ່ງບໍ່? ແມ່ນ ເຂົາເຈົ້າມາສົ່ງເດ້ ຢູ່ໜ້າກໍມີ. ແທ້ 80. ຕາຂ່າຍຕົວນີ້ ແຕ່ວ່າມັນສັ້ນເນາະ. ແມ່ນ ມັນມີຫຼາຍຂະໜາດເດ້. ໂຕນີ້ນັ້ນແມັດ 20 ບໍ່? ໂຕນີ້ເດ້. ໂຕຍາວໆເດ້ ກໍໄດ້ໂຕຍາວ. ໂຕຍາວໆນະ ຂ້ອຍຢາກເບິ່ງໂຕຍາວໆນະ. ກໍເທົ່າໃດ? ມັນມີຂຽນຢູ່ບໍ່? ຂ້ອຍຊິເອົາມືຂັງໄກ່ນະ. ເຈົ້າເອົາໄປຂັງໄກ່ໂຕຕາໜ່າງນ້ອຍກໍໄດ້ ອັນນີ້ໂຕຕາຖີ່ໆນະ. ບໍ່ໄດ້ ໄກ່ໃຫຍ່ໄດ໋. ໄກ່ໃຫຍ່. ໄກ່ໄຂ່. ໂອ້ຍ ກັນໄວ້ໂລດ ກັນໂລດ ມັນມີໂຕຕາຖີ່ນຳໃດ໋. ແມ່ນບໍ່? ມັນຢາກໄດ້ສູງແບບນີ້ແຫຼະ ໜ້າຈະເປັນແມັດ 5 ໂຕນີ້ເນາະ. ປະມານແມັດ 5. ແຕ່ວ່າມັນບໍ່ຍາວນີ້ ກໍໜຶ່ງນີ້. ແມ່ນ ມີແຕ່ 10 ແມັດກໍ ຈະກໍເທົ່າໃດເນາະ? ແລ້ວຈຶ່ງ ປະມານ 300,000 ປາຍ. ແມ່ນແລ້ວ ຈັ່ງຖາມແມ່ເຈົ້າເນາະ. ໂດຍ ໂອເຄ ໂອເຄ ມື້ອື່ນກໍມື້ອື່ນ. ໂດຍ. ວ້າຍ ພາດອີກແລ້ວພີ່ນ້ອງມື້ນີ້ ເພາະວ່າເຮົາແຄນເຊິນເພິ່ນເທື່ອໜຶ່ງເດ້ ແຕ່ວ່າອັນນັ້ນເນາະ. ອ່ະ ກໍຢ່າເຖາະພີ່ນ້ອງ ໄປເຂົ້າໄປເຮືອນສາວເທືອງເດ້ ບອກລາວພີ່ນ້ອງ. ແຕ່ເກົ່າເຮົາສັ່ງນຳລຸງບ່າວບອດເນາະ ຄອຍໄປເບິ່ງບລັອກລຸງບ່າວບອດ ຄັນບໍ່ມີ ມື້ນັ້ນຫາ ເຮົາກໍເລີຍມາສັ່ງນຳລາວນີ້ ເພາະວ່າບ່າວບອດເດ້ ລຸງລາວເນາະ ລາວສັ່ງນຳລຸງລາວ. ສະບາຍດີ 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 ສະບາຍດີ. ໂອ້ຍ ຮ້ອນແຮງ ຮ້ອນແຮງ. ອໍ ໃຜລະ ກິນບໍ່ນີ້? ເອົາ ເຊົ້າເຢັນ ເຊົ້າເຢັນລະໄດ໋. ນ້າບ່າວຮ້ອນແຮງ ນ້າບ່າວຊື້ກິນ. ຢາກກິນເນຍ. ເອີ ກິນໂລດເຈົ້າກໍໄດ້ ເປັນຫຍັງດອກ ຊ່ຳແວັດຊີ້ ຍັງບໍ່ເບິດ ຍັງໜ້ອຍໜຶ່ງເດ້. ໄປເອົາເດ້. ກິນໂລດ ເຈົ້າກິນໂລດ. ຄືຢູ່ໃນມືຍັງວ່າໃຫ້ເອົາເດີ. ຮ້ອນແຮງ ຮ້ອນແຮງ ລົດນ້ຳມັນເບິດລະ ຍູ້ລົດໄປໃສ່ນ້ຳມັນຢູ່ປ້ຳ ເບິດຢູ່ປາກທາງພຸ້ນ ປາກທາງບ້ານ ລະຍູ້ໄປນາຊາຍ. ໂອ້ ກິນນ້ຳມັນບໍ່? ລົດອ້າຍ ລົດອ້າຍ. ໂອ້ຍ ຮ້ອນ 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 ຮ້ອນ. ຫາໜໍ່ໄມ້ມາແລ້ວມື້ນີ້. ໄດ້ຍ້ອນ ໄດ້ຍ້ອນ. ເອົ້າ ພິງເປັນຫຍັງອັນພິງ? ລາວເຈັບຕີນບໍ່? ແມ່ນ ອັນມີຂ້າງໜຶ່ງຢຽບຕະປູ ຂ້າງໜຶ່ງຢຽບໄມ້. ໂອ້ຍ ເປັນເຊຕານອດເດ້. ຂ້າງດຽວກັນນັ້ນນະ. ເດັກນ້ອຍ. ຢ່າຍາດນ້ອຍເດີ. ໄດ້ເມນູໜໍ່ໄມ້ ຕ້ອງໂທບ່າວຈ້ອຍມາກິນເມນູໜໍ່ໄມ້ກ່ອນມື້ນີ້. ໂທ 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 ພໍ່ແພດເດ້ ໃຫ້ໂທຢູ່ບໍ່ພໍ່ແພດນະ? ໂທເບິດ ທີມງານໂທເບິດໂລດ ມາກິນນຳກັນ. ໄປນຳດິນບລັອກກີ້ນີ້ ຂ້ອຍໄປນຳດິນບລັອກ ຄົນງານກໍບໍ່ຢູ່ຈັກຄົນເພິ່ນວ່າ ເພາະມື້ອື່ນເຊົ້າ ມັນຍາມຝົນເນາະ ໃຜກໍໄປວຽກໃຜວຽກມັນເນາະ. ແລ່ນ ແລ່ນ ແລ່ນ. ຄົນງານບໍ່ຢູ່. ຫາຄົນງານກໍບໍ່ຄ່ອຍຢູ່. ມື້ອື່ນເຊົ້າແຕ່ເຊົ້າເດີເພິ່ນວ່າ ບາດນີ້ ດິນບລັອກກັບອັນນັ້ນ ເພິ່ນຊິເອົາມາໄວ້ກໍ່ຫ້ອງນ້ຳ ເພິ່ນຊິເຮັດຫ້ອງນ້ຳຂ້າງລ່າງເຮືອນເລີຍ ເພາະວ່າເຮືອນມັນຫຼັງກວ້າງເດ້ ພື້ນທີ່ເຈົ້າມັນແຄບ ແລ້ວມີແຕ່ວ່າຍ້ອນ ແລະ ຍ້ອນແບບວ່າແຕ່ລະອັນຫະ ກໍເອົາມາໄວ້ບ່ອນດຽວ. ແຜນການກໍຄືເພິ່ນຊິດຳເນີນການຕໍ່ເຮືອນ ເຮືອນເຈົ້າກໍ ເຈົ້າຂ້ອຍຊິດຳເນີນການຕໍ່ໃຫ້ຈົນມັນແລ້ວມັນທົ່ວພຸ້ນລະ. ດີໃຈບໍ່? ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ ມີແຕ່ວ່າເຮົາຊິພະຍາຍາມຊ່ອຍເຈົ້າກັບລູກເຕົ້າໃຫ້ມັນແລ້ວມັນທົ່ວ ຕາມທີ່ເປັນໄປໄດ້ ແລ້ວແຕ່ບຸນຂອງເຮົາ ໄດ້ສ່ຳໃດກໍເນາະ. ບຸນວາສະໜາໃຜມັນໄດ໋ໂຕນີ້ ແຂ່ງຫຍັງກໍແຂ່ງໄດ້ ວາສະໜານີ້ແຂ່ງບໍ່ໄດ້ເດ້. ກໍໄປໃຫ້ນ້ຳ ບໍ່ ນ້ຳຂຸ່ນ. ຮ້ອນແຮງ. ເອີ ໂອເຄ. ຂອງມັນເບິດ. ກິນເບິດແລ້ວ. ອັນເດ້ນີ້ ເຫັດກໍມີນີ້ນະ ເກັບແກງໃສ່ຕິ. ຈັກເຫັດຫຍັງແຫຼະ. ຊິບໍ່ໄດ້ອັນແຕ່ຂ້າຄໍບໍ່ເບົາ. ຈັກໜ້ອຍໄດ້ຟັງກັນນະເນາະ. ໂດຍ. ຟັງກັນ. ໄປເກັບໄປລູກ ໄປທັບຖິ້ມ ທັບຖິ້ມ ບໍ່ເກັບເດີ ທັບຖິ້ມ ບໍ່ບາຍ. ທັບຖິ້ມ. ໂດຍ ທັບຖິ້ມໂລດ. ເທື່ອກໍເອົາອັນນັ້ນແຫຼະໄປຫຼິ້ນເຄື່ອງຂະນ້ອຍ. ເອົາຫຍັງ? ເຫັດ. ຢ່າເກັບໄປຫຼິ້ນເດີ ເວລາເຈົ້າບໍ່ລ້າງມືນະ ມັນຊິເບື່ອໃດ໋ ມັນເມົາ ມັນເບື່ອ. ເອົາໄດ້ກິນໄດ້. ເຮົາບໍ່ໄດ້ກິນໄດ້. ເລ່ນ ເລ່ນຈົນມັນເບື່ອ ມັນຕິດມື. ແມ່ນແຫຼະ ທັບຖິ້ມໂລດ. ທັບຖິ້ມ. ໄປໄດ້ແມ່ເຖົ້າປານ. ຮ້ອນບໍ່? ບໍ່ຮ້ອນບໍ່? ຮ້ອນແລ້ວ. ຮ້ອນແລ້ວ. ໂດຍ. ຫຼາຍເດດຽວນີ້ ມຶງໄປໄກເປມແລ້ວກະ. ເອົາອັນນັ້ນ ກະເອົາທຸບຖິ້ມ. ເຈົ້າອັນນັ້ນບໍ່? ຊິເຂົ້າບ້ານບໍ່ເດນີ້? ໄປລ້ຽງງົວບໍ່? ຫື ຂະນ້ອຍບໍ່ມີງົວເລີຍ. ເອົ້າ ສົ່ງລະ? ສົ່ງເຂົາແລ້ວ. ໂອ້ຍ ທ່ຽວເອົາທ່ຽວສົ່ງຢູ່ເດ້ເຈົ້ານີ້. ໂດຍ. ຄັນ ນັ້ນກໍເຂົາມາເອົາເອງເຂົາ ຕົວນັ້ນກໍບໍ່ແມ່ນງົວຂະນ້ອຍເດ້ທ່ານ. ພໍ່ເຖົ້າວັນໄຊກໍໄປນັ້ນບໍ່? ບໍ່ ເພິ່ນຢູ່ເຮືອນ ເພິ່ນບໍ່ສະບາຍ. ໂອ້ ພັກຜ່ອນບໍ່? ໂດຍ. ເຈັບຫົວ. ໂດຍ. ອັດຄລິບຫຼືວ່າແບບນີ້? ຮະ? ອັດຄລິບຫຼືວ່າແບບນີ້? ເຮົາອັດ ສາວເທືອງວ່າຂ້ອຍບໍ່ອັດຄລິບ ເຈົ້າຫຼົງບໍ່? ຂ້ອຍອັດແຕ່ມາຕັ້ງແຕ່ຢູ່ຮ້ານຂາຍດິນບລັອກ. ແມ່ນແລ້ວບໍ່? ແຕ່ພໍລາວປາກຄ່ອຍພີ່ນ້ອງ ວ່າສາວເທືອງເປັນຫຍັງຄືປາກຄ່ອຍແທ້ມື້ນີ້ ຮ້າຍເບົາລີບໍ່? ເບົາລີກໍຄິດຢູ່. ແມ່ນເຈົ້າວ່າຂ້ອຍບໍ່ທັນໄດ້ອັດຄລິບບໍ່? ໂດຍ. ເຈົ້າບໍ່ຖ້າກິນເຂົ້າກັບແກງໜໍ່ໄມ້ບໍ່? ບໍ່ ຂະນ້ອຍຊິໄປຫຼິ້ນບ້ານ. ໂດຍ ດີ ຄັນມາທັນກໍມາກິນເຂົ້າ ເພິ່ນກໍແບ່ງໃຫ້. ອັນນັ້ນໃຫ້ເຂົາກິນຊະ ຂະນ້ອຍມື້ນັ້ນກໍຂະນ້ອຍກໍກິນນຳເຂົາຢູ່. ກິນນຳກັນຫັ້ນແຫຼະ ຄົນໃກ້ກັນເນາະ ເຮັດໄດ້ຊັ້ນ ມີຫຍັງກໍແບ່ງກັນກິນ. ເລື່ອງມຶງອັນນັ້ນບໍ່ລະ ອັນນັ້ນເລື່ອງໃຫຍ່ເດ້ລະເນາະ ທາງຂ້າງນັ້ນ. ໜໍ່ໄມ້. ໃຫ້ເຂົາມາເບິ່ງນີ້ລະ ໜ້າຕາເຈົ້າເດີ ນະວ່າ ໂອ້ ງາມໆແທ້ບໍ່ ໂອ້. ໜໍ່ໄມ້ມັນນັ່ງດິນເດ້ ໜໍ່ໄມ້ຢູ່ພື້ນດິນ. ບ່າວບອດຄົນຫຼໍ່. ບ່າວບອດຄົນຫຼໍ່ໄປໃສລະ? ລາວບໍ່ໄດ້ມາເນາະ. ໃສເວົ້າ ບ່າວໂອດີ ວ່າບ່າວບອດຄົນຫຼໍ່ບາດນີ້. ໂອ້ ຈັກເວົ້າແທ້ ຈັກຍ້ອງຄືກັນໄດ໋ນີ້. ອັນວານນີ້ບ່າວເຮືອ ບ່າວບອດຄົນຫຼໍ່ ແມ່ນຫຍັງກໍບັກຫຼ້າ ຈະເວົ້າຫຍັງວະ? ບ່າວບອດຄົນຫຼໍ່ມັນວ່າ. ຕີຫົວນ້ອຍໆກໍຮູ້ຈັກຄວາມຕີ ໄດ້ອັນນັ້ນພີ່ນ້ອງເອີຍເນາະ. ຕີເຂົ້າບ້ານ. ຮ້ອນແຮງ. ເຂົ້າໄປຢ້ຽມເບິ່ງນັ້ນ. ຢ້ຽມໃຜລະ? ເພິ່ນບໍ່ສະບາຍບໍ່? ຢ້ຽມເບິ່ງໃນເລື່ອງເພິ່ນຜູ້ເປັນບ້ານັ້ນແຫຼະ. ເອົ້າ ໃຜວ່າດີຊິເປັນບ້າ? ເປັນແນວໃດ ເຊື່ອເຂົາເຄີຍ ເຂົາເຄີຍເດ້ນະ. ນາຍຫວ່າງ ນາຍຫວ່າງເຄີຍເປັນເດ້. ແບບເປັນສະຕິບໍ່ຄ່ອຍດີນະບໍ່? ໂດຍ. ແລ້ວເພິ່ນເປັນໄດ້ຜູກໄວ້ບໍ່? ບໍ່ໄດ້ຜູກຊ້ຳ ແບບມັນເປັນບໍ່ແຮງຫັ້ນນະ. ຢ້ຽມກັນແລ້ວ ຄົນບ້ານດຽວກັນ. ບາງເທື່ອກໍເປັນນຳເຊື້ອສາຍລາຍລ່ອງໄດ໋. ໂດຍ. ເຊື້ອສາຍລາຍລ່ອງ ເຄີຍເປັນກໍເປັນ. ຮະ? ມັນຜິດທີ່ເຮົາເອົາໄວ້ຕ່ຳ. ເສື້ອຜ້ານະບໍ່? ແກ່ແຖບໄປກິນ. ເຮົາຕ້ອງຮັກສາໄດ໋ ເວລານັ້ນເນາະ ບໍ່ຕີມັນໄດ້ງົວ. ເຮົາເປັນຄົນໄວ້ຕ່ຳເອງ. ຄືອັນໂບລານເພິ່ນເວົ້າແລ້ວ ອາຫານການກິນຄັນໄວ້ຕ່ຳມັນກໍເປັນຂອງໝາຂອງແມວ ວ່ານັ້ນໃດ໋. ໂທດໃຫ້ໝູໝາບໍ່ໄດ້. ເຮົາຕ້ອງຮັບຜິດຊອບຂອງໃຜຂອງມັນ. ເຮົາບໍ່ໄດ້ ເພິ່ນລືມແຕ່ມື້ຄືນນີ້ ເຮົາບໍ່ໄດ້ມີຮົ້ວມີອັນນັ້ນເນາະ. ສະໜຸກນ້ອຍຈະຊິຍ່າງເຂົ້າ. ມັນຮ້ອນບໍ່? ຮ້ອນແດດ. ຈັກໜ້ອຍມັນແຮງແດດແລ້ວ. ສ່ຽວແກ້ວໄປທາງໃດຄືຈະມ້ອຍອີກແລ້ວ. ງົວຢູ່ໃສເນາະ? ເອົາທາດໄປເທໃຫ້ແມ່ນະ ເທໄວ້ໃຫ້ງົວໄປ. ເດ້ ເທໄວ້ໃນຫັ້ນກໍໄດ້ນະ ຈັກໜ້ອຍງົວເຂົາເຂົ້າມາໃນສວນ ໄປ. ໄປເທຖິ້ມ ໄປເທຖິ້ມ. ງົວມັນມັກກິນຢູ່ໃດ໋ນີ້ເນາະ. ໄປ ໄປ. ເອົາ ພີ່ນ້ອງເອີຍເນາະ ນີ້ແຫຼະ ຕາມດິນບລັອກເບົາຫຼີກໍໄດ້ ເພິ່ນວ່າມື້ອື່ນກ່ອນເດີ ເພິ່ນວ່ານະ ມື້ອື່ນກ່ອນເນາະ ມັນຄ່ອນຂ້າງຈະ ນີ້ພີ່ນ້ອງເນາະ ອັນສາວເທືອງວ່າ ງົວມາກິນແພັບລາວ ພີ່ນ້ອງເນາະ ລາວລືມໄວ້ເນາະ. ທຳມະດາແລ້ວພີ່ນ້ອງ ເຮົາຕ້ອງເກັບ ຕ້ອງອັນນັ້ນໄດ໋ ພວກແພັບພວກຫຍັງກໍຕາມ ຕ້ອງເກັບ. ແຜນການນະ ຊິເອົາຫ້ອງນ້ຳໄວ້ຢູ່ໃນ ພີ່ນ້ອງເນາະ ໄວ້ຢູ່ໃນເຮືອນ ມັນຂ້າງໆເຮືອນຄົວກັບອັນນັ້ນ ລະຊິເຮັດຫ້ອງນ້ຳ. ເພາະວ່າເປັນຫຍັງຈັ່ງເຮັດຈັ່ງຊັ້ນນະບໍພີ່ນ້ອງ? ເພາະວ່າອັນນັ້ນລາວນະ ມັນບໍ່ຄ່ອຍ ມັນບໍ່ຄ່ອຍອັນນັ້ນ ບໍ່ຄ່ອຍ ກວ້າງຫັ້ນນະ ພື້ນທີ່. ເອົາ ໂອເຄ ບາດນີ້ພີ່ນ້ອງເດີ ຂອບບຸນຂອບຄຸນເອື້ອຍຈູລີ້ກັບແມ່ກົງວາລີທັງສອງທ່ານ ບໍ່ຖິ້ມບໍ່ປະສາວເທືອງເດີ ໃຫ້ຢູ່ດີມີແຮງ ແມ່ກັບເອື້ອຍ ໃຫ້ອາຍຸຂວັນໝັ້ນຂວັນຍືນເດີ. ສະບາຍດີບາດນີ້ ເບົາລິກໍຊິຂໍໂຕກ່ອນເນາະ.